ະບາຍດີທ່ານຜູ້ຊົມ, ຂ້າພະເຈົ້າຊື່ ຈາກາຍລີ ເຮັດວຽກຢູ່ກົມຫັດຖະກຳຄົນພິການ ແລະ ຊົນເຜົ່າ, ພິການທາງຂາ 2 ເດືອນ ແລ້ວກໍໄປມາ ການເຄື່ອນໄຫວໄປມາກໍຫຍຸ້ງຍາກ ກໍຕ້ອງໄດ້ໃຊ້ລໍ້ ແລ້ວກໍໃຊ້ລໍ້ເລື່ອນ ລໍ້ຍົກ ພວກຫັ້ນແຫຼະ ໄປຕະຫຼາດຕະຫຼີ ໄປວຽກ ໄປຫຍັງເຮັດວຽກ ກໍນັ່ງລໍ້ເຮັດ ອາບນ້ຳ ອີຫຍັງກໍເອົາລໍ້ໃສ່ ວ່າບໍ່ມີລໍ້ເຂົາກໍໄປຫຍຸ້ງຍາກ ແລ້ວກໍທາງທີ່ເຮົາຈະໄປກໍພໍກັນຫຍຸ້ງຍາກຢູ່ ເພາະວ່າຍັງເປັນຂີ້ຕົມ ຍັງເປັນຂີ້ດິນ ຍັງເປັນ ທາງເຮົາຍັງບໍ່ ດຽວນີ້ມາຢູ່ໃນເມືອງແລ້ວ ມັນກໍມີທາງດີແລະບໍ່ດີແລ້ວ ສ່ວນຫຼາຍເຮົາກໍໄປທາງດີແລ້ວ ເຮົາກໍຕ້ອງໃຊ້ລໍ້ ລໍ້ເລື່ອນແຫຼະ ໄປກໍຢາກພົບຄວາມຫຍຸ້ງຍາກຢູ່. ໃນໃຈຂອງຂ້າພະເຈົ້າ ຂ້າພະເຈົ້າກໍຢາກຮຽນຢູ່ແຫຼະ ແຕ່ກ່ອນຢູ່ບ້ານນອກ ຍັງບໍ່ຮູ້ຄວາມຮູ້ເນາະ ແຕ່ວ່າດຽວນີ້ຂ້າພະເຈົ້າມາຢູ່ໃນເມືອງນີ້ ກໍເຫັນຫຼາຍໆຄົນທີ່ພິການ ກໍເຂົາເຈົ້າກໍຮຽນໄດ້ ຂ້າພະເຈົ້າກໍຄິດວ່າຈະຮຽນ ແຕ່ວ່າເຂົາມີຫຍັງ ຍ້ອນວ່າບໍ່ມີຜູ້ໃດຈະສົມເຮົາ ວ່າໃນສັງຄົມຜູ້ໃດສົນໃຈມາສົ່ງເສີມ ເຮົາກໍມາສົ່ງເສີມພວກເຮົາຄົນພິການຢູ່ບ້ານສີໄຄທຸງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບ່ອນຢູ່.